ສະບາຍດີ, ມື້ນີ້ມາຕອບຕາມຄຳຄອມເມັນທີ່ຢາກເຫັນຄລິບເຕັມ ການໄປຕາດສຽງລືເນາະ. ໄລຍະທາງກໍຕາມທີ່ແຜນທີ່ຕົ້ນຄລິບໄດ້ຂຶ້ນໄປແລ້ວ ປະມານ 126 ກິໂລແມັດ ຈາກທ່າຝຣັ່ງຫາຕາດສຽງລື. ເຮົາກໍເດີນທາງມາ ແລ້ວກໍຕັດພາບມາທາງເຂົ້າຕາດສຽງລືກັນເລີຍ. ຄ່າເຂົ້າຊົມ ຄ່າຜ່ານປະຕູກໍວ່າໄດ້ເນາະ ຜູ້ລະ 20,000 ກີບ ຄົນລາວ, ຄົນຕ່າງປະເທດ 50,000 ກີບວ່າຊັ້ນ. ນີ້ທາງເຂົ້າມາຈາກຄລິບຕອນທີ 2 ທີ່ພວກເຮົາໄດ້ລົງໄປ. ທາງກໍຈະມີສະພາບເມີນດັ່ງທີ່ເຫັນ. ກໍເດີນທາງມາເປັນເວລາເກືອບ 3 ຊົ່ວໂມງແລ້ວເນາະ ເພາະວ່າເຮົາບໍ່ສາມາດແລ່ນດ້ວຍຄວາມໄວໄດ້ ແລ້ວກໍມີແມ່ນທາງທີ່ຈະຂຶ້ນໄປຕາດ. ເພິ່ນໄດ້ຈັດສັນກຽມໄວ້ໃຫ້ຮຽບຮ້ອຍ ປູຄອນກຣີດຢ່າງດີ ບໍ່ມີມື່ນແນ່ນອນ. ແຕ່ວ່າເນື່ອງຈາກມື້ທີ່ພວກເຮົາໄປ ສະພາບນ້ຳກຳລັງຫຼາຍ ບາງຈຸດອາດຈະໄດ້ລຸຍນ້ຳໄປ. ໄລຍະທາງຈາກຈຸດທີ່ເຮົາຍ່າງເນາະ ເພິ່ນກໍມີປ້າຍແນະນຳບອກ 1,200 ແມັດ ກ່ອນຈະໄປເຖິງໂຕທີ່ທາງເທິງຕາດນີ້ເດ້. ຕາດທີ່ພວກເຮົາມາເຖິງແລ້ວ ນ້ຳກໍຈະຫຼາຍແຮງ ໝອກເຕັມເລີຍ. ຖ່າຍນີ້ກ້ອງຕິດໝອກ ເຊັດນຳກໍບໍ່ທັນເນາະ. ນີ້ກໍແມ່ນສະຖານທີ່ທີ່ເພິ່ນຈັດສັນໄວ້ໃຫ້ ເຮົາກໍສາມາດໄປຍ່າງຊົມວິວໄດ້. ນ້ຳຕົກຕາດຖືວ່າງາມແຮງ. ນີ້ເປັນທີມງານຂອງພວກເຮົາເອງເນາະ ໄປນຳກັນ ຖ່າຍວິດີໂອ ຖ່າຍຮູບຢ່າງໃຫຍ່ ເກັບພາບກັນອຶກກະທຶກນຶກນອງເນາະ. ດົນໆໄດ້ມາເທື່ອໜຶ່ງ ເກັບພາບກັນຢ່າງຈິງຈັງ. ຖືວ່າເປັນບັນຍາກາດທີ່ສວຍງາມຫຼາຍ ຕາດໃນ ໂດຍສະເພາະຍາມຝົນ ນ້ຳຫຼາຍ ແລະ ໄລຍະທີ່ເຮົາໄປຖືກພາຍຸເຂົ້າພໍດີ ຝົນຕົກໜັກຫຼາຍມື້ຕິດຕໍ່ກັນ ກໍເຮັດໃຫ້ນ້ຳມີຈຳນວນຫຼວງຫຼາຍເລີຍ. ໃນສະພາບຂອງເຮົາກຳລັງກຽມຕົວທີ່ຈະຖ່າຍຄລິບ ເພິ່ນວ່າ ມີຖ່າຍຄລິບເຕັ້ນກັນ ຜູ້ກຽມກ້ອງກໍກຽມກ້ອງໄປ. ນີ້ມາເກັບທ່າເທ່ໆ ເບິ່ງນ້ຳຕົກງາມໆກ່ອນ ລໍຖ້າ.